ສະບາຍດີຄະນະກຳມະການ ແລະ ຜູ້ຊົມທຸກທ່ານ. ນ້ອງເອງຊື່ວ່າ ທ້າວ ສີຊົງ ມີອາຍຸ 18 ປີ ສຶກສາທີ່ໂຮງຮຽນ ມສ ສອນເພັດ. ນ້ອງຈະມາຮ້ອງເພງທີ່ມີຊື່ວ່າ ຄິດເຖິງແມ່ ແປວ່າ ເຈົ້າສະເໜຍ. ນ້ອງເປັນຄົນຊົນເຜົ່າມົ້ງ ນ້ອງຂໍອະນຸຍາດເວົ້າພາສາມົ້ງ. ເຢຊົງຕາດາເວ ຈົງຮຸງສະເດີເທຍຢາ ນາດາເວ ສີຊົງເທຍນະຢາ ໂອ້ ມັນຍາຍາກໍອີຊົງເທຍ ກຸຈະກັນຕາຍາດໂຮງຮຽນ ມສ ສອນເພັດ ນະເທຍຢາ ກຸຍາລາໂຮອີຈັງກໍໂດສະເດີນະເທຍ ວັນທີ 7 ເຊເດ ຈະຍົງລີຈາລາສະເດ ສີດອງປູເທຍ ຈະຍົງລີຈາລາສະເດ ນ້ອງປູກູເທຍນະຢາ ໂອ້ ເຈົ້າດອກ ຂອບໃຈ. ຂອບໃຈ. ເປັນຈັ່ງໃດມື້ນີ້ເຮົາຢາກໃຫ້ສະແດງຄວາມຮູ້ສຶກອອກມາເນາະ ສຳລັບງານປະກວດສຳລັບຄັ້ງນີ້. ນ້ອງຮູ້ສຶກດີໃຈຫຼາຍທີ່ມີງານປະກວດນີ້ຂຶ້ນ. ພໍໃຈນ້ອງກໍມາແຕ່ຕອນນ້ອຍແລ້ວ ແຕ່ວ່າບໍ່ມີໂອກາດ ແລະ ມື້ນີ້ດີໃຈທີ່ມີໂອກາດ ແລະ ມີງານນີ້ເກີດຂຶ້ນ. ເຈົ້າເນາະ ກໍຖືວ່າເປັນບົດເພງທີ່ມີຄວາມໝາຍ ແບບວ່າຄິດເຖິງແມ່ ຄິດເຖິງແມ່ເນາະ. ແມ່ນຫຍັງນ້ຳຕາຄືຊິອອກ? ເພາະມັນມ່ວນ. ມັນມ່ວນແມ່ນບໍ່? ແລ້ວກໍອີກອັນໜຶ່ງ ແພງ ມື້ນີ້ຢາກຖາມເນາະ ຄືນ້ອງສົນໃຈກ່ຽວກັບທີມງານ ຢາກຮ່ວມກັບທີມງານຂອງເຮົາ ຢາກເປັນນັກຮ້ອງຮ່ວມທີມງານຂອງພວກເຮົາຕອນນີ້. ນ້ອງກໍຢາກ ອາຈານ. ຢາກຄືກັນເນາະ ເພາະວ່າເຄີຍສຳພາດ ເຄີຍເວົ້າກັນແລ້ວເນາະ. ແຕ່ວ່າທີມງານຂອງພວກເຮົາ ຖ້າວ່າມັກແທ້ ຮັກແທ້ ກ່ຽວກັບວົງການສິລະປະ ສິລະປິນ ບໍ່ວ່າຈະເປັນເພງຊົນເຜົ່າໃດກໍຢ່າເນາະ ທີ່ວ່າຢູ່ໃນປະເທດລາວຂອງພວກເຮົາເນາະ ອັນນີ້ພວກເຮົາຮັບໄດ້ ແຕ່ວ່າຕ້ອງຮູ້ຫຼັກການ ກົດລະບຽບຂອງການເປັນນັກຮ້ອງ ນັກສະແດງເນາະ. ເຈົ້າ ອັນນີ້ກະຄວາມມຸ່ງຫວັງ ຄາດໝາຍຈັກເປີເຊັນມື້ນີ້ ຄາດໄວ້? 100% ນະ. ຮ້ອຍລົດໄດ້ແທ້ແນ່ນອນເນາະ. ຂອບໃຈພີ່ນ້ອງ ຂອບໃຈ ຂໍສຽງຕົບມືດັງໆ. ຂອບໃຈເຈົ້າ.